ຮະ? ມີຄົນມາກວນແລ້ວບັດນີ້ອ້າຍ. ມີຄົນມາກວນ. ເອົາ ຄືວ່າແນວນັ້ນລະ ໄປນອນເລີຍມື້ຄືນນີ້. 4 ໂມງເຊົ້າຍັງບໍ່ໄດ້ນອນ. ມີຄົນມາກວນແຕ່ຈັກໂມງ? 12. 12 ໂມງ. ໂອ້ ໃຜຫັ້ນນະ ຮູ້ຢູ່ບໍ່? ບໍ່ຮູ້ ມັນມືດແຮງຄືນ. ຜູ້ຍິງຄືຜູ້ຊາຍ ເຫັນຢູ່ບໍ່ລະ? ມີແຕ່ສຽງປາກຜູ້ຊາຍເບິດເລີຍ. ສຽງປາກຜູ້ຊາຍເບິດເລີຍ. ຫຼາຍຄົນບໍ່? ສີ່ຄົນຄືນ. ສີ່ຄົນ. ເຈົ້າສ່ອງລົງມາເຫັນບໍ່ ຄືວ່ານັ້ນ? ສ່ອງໃນປ່ອງ. ສຽງປາກຜູ້ຊາຍ ແບບເຂົາອັນມາຈະອອກມາຫຍັງນີ້ບໍ່ ຄືແນວໃດ? ເລົ່າໃຫ້ຟັງດູ ເປັນແນວໃດລະມື້ຄືນນີ້ ເຂົາ ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ໃນຕອນເຊົ້າໆຂອງມື້ນີ້ກໍໄດ້ ພີ່ນ້ອງເອີຍ. ທາງນ້ອງພັດໄຊເນາະ ກໍໄດ້ເຂົ້າມາຫາທາງນ້ອງໃບເຕີຍເຮົາກ່ອນ ພີ່ນ້ອງເນາະ ໃບເຕີຍຕົວຕຶງຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າດຽວນີ້ກໍຄືວ່າບໍ່ຕຶງປານໃດແລ້ວ ພີ່ນ້ອງເນາະ. ນ້ອງເພິ່ນກໍຕາມທີ່ນ້ອງພັດໄຊເຂົ້າມາຫາວານນີ້ ກໍຮູ້ສຶກວ່າໂອເຄຂຶ້ນແດ່ແລ້ວ ພີ່ນ້ອງເນາະ. ແບບວ່າທາງນ້ອງເພິ່ນກໍແບບວ່າບໍ່ເກັ່ງບໍ່ອັນນັ້ນນະ ພີ່ນ້ອງເນາະ. ໄຄຂຶ້ນກວ່າເມື່ອກ່ອນ ພີ່ນ້ອງເອີຍ ວ່າຊັ້ນຊະເນາະ. ຖ້າ FC ສັງເກດເນາະ ນຳກັນນັ້ນແຫຼະ ພີ່ນ້ອງເນາະ ນ້ອງເພິ່ນກໍເລີ່ມເວົ້າເກັ່ງເວົ້າຫຍັງຂຶ້ນ ພີ່ນ້ອງເອີຍເນາະ ຮູ້ຈັກຄວາມຂຶ້ນກວ່າເກົ່າ ພີ່ນ້ອງເອີຍ. ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ. ໂດຍ ພີ່ນ້ອງເອີຍ ມາພົບມາພໍ້ກັນພີ່ນ້ອງເນາະ ຕອນເຊົ້າໆມື້ນີ້ ນ້ອງພັດໄຊກໍເຂົ້າມາແວະຢ້ຽມຢາມທາງນ້ອງໃບເຕີຍກ່ອນແລ້ວເນາະ. ກໍຍັງບໍ່ຮູ້ວ່າຊິໄປທາງໃດຕໍ່ມື້ນີ້ກໍໄດ້ພີ່ນ້ອງເນາະ. ມີແຕ່ວ່າຖ້າພີ່ນ້ອງຕິດຕາມຮັບຊົມ ແລະເປັນກຳລັງໃຈໃຫ້ນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ຄືວ່າເຫັນມື້ວານນີ້ກໍທາງນ້ອງໃບເຕີຍເພິ່ນໄດ້ໂທລະສັບໃໝ່ບໍ່ພີ່ນ້ອງເນາະ. ກໍຊິຍິນດີນຳນ້ອງເພິ່ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຜົນຂອງການທີ່ນ້ອງເພິ່ນກະ ເມື່ອກ່ອນກະຢ້ານຫັ້ນແຫຼະພີ່ນ້ອງເນາະ ຄົນເຂົ້າມາຫາກະຢ້ານ ນ້ອງພັດໄຊກະເບິ່ງອອກຢູ່ພີ່ນ້ອງເອີຍ. ແບບວ່າຄະແນນຄົນແປກໜ້ານີ້ເພິ່ນຊິບໍ່ເວົ້ານຳເລີຍນະພີ່ນ້ອງ ມີແຕ່ຊິກົ້ມໜ້າແລ້ວກະອັນນັ້ນເລີຍແຫຼະພີ່ນ້ອງເອີຍເນາະ. ຄື FC ສັງເກດເຫັນນັ້ນແຫຼະພີ່ນ້ອງເອີຍ. ແຕ່ດຽວນີ້ເຮົາກະຄອຍບອກຄອຍສອນ ຄອຍໃຫ້ຄຳແນະນຳນ້ອງເພິ່ນໃຫ້ພີ່ນ້ອງເນາະ. ນ້ອງເພິ່ນກໍຄ່ອຍຮູ້ຈັກຄວາມຂຶ້ນມາພີ່ນ້ອງເອີຍ. ໄປພີ່ນ້ອງ ບັດນີ້ດຽວເຂົ້າໄປຫາທາງນ້ອງໃບເຕີຍເພິ່ນກ່ອນເນາະພີ່ນ້ອງເນາະ. ວ່າເປັນຈັ່ງໃດ ມື້ຄືນນີ້ນອນຫຼັບຢູ່ບໍ່ ໄດ້ໂທລະສັບໃໝ່ພີ່ນ້ອງເນາະ. ເຈົ້ານອນຫຼິ້ນໂທລະສັບເບິດຄືນໄປຈັກພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະເນາະ ຖ້າຫາກມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຫຼືອທາງນ້ອງໃບເຕີຍພີ່ນ້ອງເນາະ ວ່າເປັນວັດຖຸສິ່ງຂອງເງິນຄຳພີ່ນ້ອງເນາະ ກໍຍິນດີນະພີ່ນ້ອງເນາະ. ພັດໄຊກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເອີຍ. ເພາະວ່າຕອນນີ້ຄືເຫັນພີ່ນ້ອງເນາະ ເຮືອນຊານລາວກໍຊິຫັກຊິລົ້ມລົງແລ້ວພີ່ນ້ອງເອີຍ. ນ້ຳໃນກໍບໍ່ມີ ຫ້ອງນ້ຳກໍໃຊ້ນຳໝູ່ພີ່ນ້ອງເນາະ ໃຊ້ນຳຄົນທີ່ເຮືອນໃກ້ ຊິວ່າພີ່ນ້ອງກໍວ່າບໍ່ແມ່ນພີ່ນ້ອງ ພີ່ນ້ອງເນາະ ເປັນຄົນເຮືອນໃກ້ພີ່ນ້ອງເອີຍ. ຮູ້ຈັກກັນຊື່ໆຫັ້ນນະເນາະ. ໄປພີ່ນ້ອງເອີຍ ພຸ້ນແຫຼະ ທາງນ້ອງເພິ່ນກໍ ໂທ້ ຢືນອີງຕົ້ນໄມ້ຢູ່ພຸ້ນ. ລີ້ອີກແລ້ວ. ສະບາຍດີເດີໃບເຕີຍ. ຍັງຊິໄປໃສນີ້? ບໍ່ໄດ້ໄປໃສ. ໃຫ້ຫາບ່ອນຢືນລົມກັນກ່ອນ. ໄປນັ່ງພຸ້ນບໍ່ປະ? ນັ່ງຢູ່ຫີນນະ. ຕື່ນແຕ່ເຊົ້າພຸ້ນບໍ່? ຮະ? ຫາກະຕື່ນ. ບໍ່ໄດ້ນອນ. ຍັງບໍ່ໄດ້ນອນ. ເອົ້າ ຄືວ່າຈັ່ງຊັ້ນ? ແບບຄືມີຄົນມາກວນ. ຮະ? ມີຄົນມາກວນແລ້ວບັດນີ້ອ້າຍ. ມີຄົນມາກວນ. ເອົາ ຄືວ່າແນວນັ້ນລະ ໄປນອນເລີຍມື້ຄືນນີ້. 4 ໂມງເຊົ້າຍັງບໍ່ໄດ້ນອນ. ມີຄົນມາກວນແຕ່ຈັກໂມງ? 12. 12 ໂມງ. ໂອ້ ໃຜຫັ້ນນະ ຮູ້ຢູ່ບໍ່? ບໍ່ຮູ້ ມັນມືດແຮງຄືນ. ຜູ້ຍິງຄືຜູ້ຊາຍ ເຫັນຢູ່ບໍ່ລະ? ມີແຕ່ສຽງປາກຜູ້ຊາຍເບິດເລີຍ. ສຽງປາກຜູ້ຊາຍເບິດເລີຍ. ຫຼາຍຄົນບໍ່? ສີ່ຄົນຄືນ. ສີ່ຄົນ. ເຈົ້າສ່ອງລົງມາເຫັນບໍ່ ຄືວ່ານັ້ນ? ສ່ອງໃນປ່ອງ. ສຽງປາກຜູ້ຊາຍ ແບບເຂົາມາຈະອອກມາຫຍັງນີ້ບໍ່ ຄືແນວໃດ? ເລົ່າໃຫ້ຟັງດູ ເປັນແນວໃດລະມື້ຄືນນີ້ ເຂົາມາ ເຂົາເຮັດແນວໃດເອົາ? ບໍ່ເຮັດຫຍັງ ມີແຕ່ເຂົາຈະຂໍເວົ້າຫຍັງແຫຼະ ເຂົາເວົ້າໃຫ້ເຂົາເວົ້າ. ມີວ່າງ່າຍກໍມີຄົນນັ້ນມາປ້ວນປ່ຽນແຖວເຮືອນເຈົ້າບໍ່ຄືນນີ້? ແມ່ນ. ຈົນ 4 ໂມງເຊົ້າ ຄືວ່າເຂົາ ເຊົ້າຍັງບໍ່ໄດ້ນອນ 4 ໂມງເຊົ້າຫັ້ນ ຕົ້ນໃກ້ຊິ 4 ໂມງເຊົ້າຫັ້ນ 3 ໂມງເຂົາເມືອ. ເຂົາມາຕັ້ງແຕ່ 12 ໂມງ ມາຢືນເວົ້າລົມກັນຢູ່ເຮືອນເຈົ້ານີ້. ຈົນ 3 ໂມງເຊົ້າກໍຈັ່ງພາກັນເມືອຫະ. ໂອ້ ຫາກໍເປັນແຕ່ມື້ນີ້ບໍ່? ຫຼາຍມື້ແລ້ວແບບນີ້ນະ. ຫຼາຍມື້ເລີຍ. ເຈົ້າກໍຈົນບໍ່ໄດ້ນອນ ດຽວນີ້ກໍຍັງບໍ່ໄດ້ນອນເລີຍ. ບໍ່ແມ່ນດີໃຈໄດ້ໂທລະສັບໃໝ່ນອນບໍ່ຫຼັບບໍ່? ຮະ? ຄືວ່າໄດ້ໂທລະສັບໃໝ່ບໍ່? ຫຶ? ແມ່ນ. ໄດ້ໂທລະສັບໃໝ່ແລ້ວນອນບໍ່ຫຼັບບໍ່ຈັກ. ດີໃຈເດ້ ແມ່ນບໍ່? ມາແຕ່ວ່າມີຄົນມາຫຍອກ ມີຄົນມາກວນແທ້ໆແຫຼະ ດີໃຈແຫຼະ ນອນບໍ່ຫຼັບບໍ່ຈັກ. ຜູ້ຊາຍສີ່ຄົນຕິ? ສີ່. ໂອ້ ເປັນແບບນີ້ມານີ້ຫຼາຍຄືນເຕີບບໍ່? ຫ້າຄືນ. ຫ້າຄືນນີ້. ແບບເຂົາມາລຽນຕິດເລີຍ. ເອົາ ເຈົ້າກໍຈົນບໍ່ໄດ້ນອນຕິມື້ຄືນນີ້? ກິນແລ້ວບໍ່ເຂົ້າມື້ນີ້ນະ? ຍັງ. ຍັງບໍ່ທັນກິນເຂົ້າ. ນັ່ງດີໆ ຢູ່ດີໆ. ຮ້ອນ. ເປັນຫຍັງຄືຮ້ອນ? ມັກຮ້ອນ ແຕ່ຄົນຂີ້ຮ້ອນບໍ່? ເຮົາເປັນຄົນຂີ້ຮ້ອນຢູ່ແລ້ວ. ເວລາເພິ່ນເຂົ້າມາຖ່າຍຄລິບ ໃຫ້ນັ່ງຢູ່ດີໆ ນັ່ງງາມໆ ຍາມແມ່ຍິງ ເພິ່ນແຮ່ງເວົ້າຢູ່ ໂອ້ຍ ແມ່ນນ້ອງໃບເຕີຍ ຫຼິ້ນເຫຼົ້າຫຼິ້ນຢາບໍ່ ເພິ່ນວ່າ. ຮະ? ບໍ່ໄດ້ຫຍຸ້ງກ່ຽວຕິກັບເລື່ອງນະ? ບໍ່. ດີແລ້ວ. ເພາະວ່າເພິ່ນເບິ່ງ ຄົນທີ່ເພິ່ນເບິ່ງນີ້ ເພິ່ນເບິ່ງຄັກໃດ ເພິ່ນສັງເກດເບິ່ງເຈົ້າເຮັດຫຍັງ ເຮັດຫຍັງຫາ ເຈົ້າບໍ່ຢູ່ຊື່ນີ້ກະ ຫ້ວຍເນາະ ເພິ່ນກະວ່າໄປແຫຼະເນາະ. ແຕ່ກະບໍ່ໄດ້ຫຍຸ້ງກ່ຽວກັບພວກເສບຕິດເນາະ. ດີແລ້ວ ຮູ້ຢູ່ແລ້ວວ່າອັນໃດດີບໍ່ດີຫາ. ຮູ້ເບິດ. ຄືກັບອ້າຍບອກເທື່ອຫັ້ນແຫຼະ ອັນໃດບໍ່ດີແລ້ວບໍ່ເຮັດເດີ. ຄືພວກເຫຼົ້າຢາສິ່ງມຶນເມົາກະບໍ່ຕ້ອງເຮັດ ເຮົາກະຍັງນ້ອຍຢູ່ ນ້ອຍໃຫຍ່ກະ ໃຫຍ່ກະບໍ່ຕ້ອງເຮັດດອກ ຄະແນນວ່າຫຼີກລ່ຽງໄດ້ກະແຮ່ງດີພີ່ນ້ອງເນາະ. ແຕ່ເກີດມາເຮົາບໍ່ເຄີຍກິນ ບໍ່ເຄີຍເຮັດ. ດີແລ້ວນ້ອງເອີຍ. ຄັນໄປໜ້ອຍໜຶ່ງກະເຂົາຮ້າຍ ເຂົາບໍ່ໃຫ້ໄປ. ໃຜຮ້າຍ? ແມ່ລ້ຽງ ເຂົາບໍ່ໃຫ້ໄປ. ບໍ່ໃຫ້ໄປໃສ? ບໍ່ໃຫ້ໄປຫຼິ້ນ ຢ້ານອັນນັ້ນ ເປັນມາແລ້ວມັນຍາກ. ຕອນຢູ່ນຳແມ່ລ້ຽງກະລາວຫ້າມ ລາວບອກຢູ່ບໍ່? ບໍ່. ບໍ່ໃຫ້ໄປຫຼິ້ນກາງຄ່ຳກາງຄືນ ບໍ່ໃຫ້ໄປມົ້ວສຸມກັບສິ່ງເສບຕິດ ຄືວ່າເຫຼົ້າເບຍ ຄືວ່າຢາມົງຢາມ້າ ຈັ່ງຊີ້ນະພີ່ນ້ອງເນາະ. ເວົ້າຕົງໆ ບໍ່ ຄືອ້າຍບອກນີ້ກະຫວັງດີ ຢ້ານຈັກໜ້ອຍພຸ້ນໄປຫຼົງທາງທີ່ຜິດ ຊີວິດປ່ຽນໄດ້ ຫຼົງທາງຜິດນະ. ໃຜຊື້ໂທລະສັບໃຫ້ນະ? ຮະ? ເອື້ອຍສອງຄົນ. ເອື້ອຍສອງຄົນ ບໍ່ຮູ້ຊື່ເພິ່ນຊ້ຳບໍ່? ຮູ້ແຕ່ຊື່ລາວ ຊື່ເອື້ອຍນະ ເອື້ອຍມຸກ ແຕ່ຄົນໜຶ່ງບໍ່ຮູ້. ເອື້ອຍສອງຄົນນະຊື້ໃຫ້. ມາແຕ່ຢ້ານເພິ່ນ ເພິ່ນເຂົ້າມາທຳອິດ ເຫັນແລ້ວບໍ່ບາດນີ້? ເພິ່ນ ໃຜເຂົ້າມາກໍຄືອ້າຍບອກຫັ້ນແຫຼະ ເພິ່ນເຂົ້າມາຫາເຈົ້າ ເພິ່ນຫວັງດີນຳເຈົ້າເບິດເດີ. ເພິ່ນຢາກໃຫ້ເຈົ້າໄດ້ ຢາກໃຫ້ເຈົ້າມີ ຢາກໃຫ້ເຈົ້າມີຊີວິດດີຂຶ້ນກວ່ານີ້. ເພາະວ່າເພິ່ນເຫັນເຈົ້າຢູ່ຜູ້ດຽວແລ້ວເພິ່ນອີ່ຕົນ. ຄືເຮືອນຊານນີ້ກໍແຫຼະ ນີ້ຄືເຫັນນີ້ແຫຼະ ເຮືອນຊານກໍໄດ້. ດີແຕ່ວ່າຍັງມີປະຕັງປະຕູອັດນັ້ນ ພໍແບບວ່າອັນຄົນຂຶ້ນບໍ່ໄດ້ພີ່ນ້ອງເນາະ. ຄັນບໍ່ມີປະຕູມາພໍແຮງ ກາງຄ່ຳກາງຄືນຍັງຊິບໍ່ໄດ້ນອນເລີຍ ອີກຢ່າງເພິ່ນຢູ່ຜູ້ດຽວ. ເຈົ້າບໍ່ຢາກໃຫ້ໃຜມາຢູ່ນຳບໍ່? ແບບໝູ່ຫຍັງນີ້ກໍບໍ່ໃຫ້ເຂົາມາຢູ່ເປັນໝູ່ບໍ່? ຜູ້ຍິງຢາກໃຫ້ມາຢູ່ ແຕ່ບໍ່ມີໃຜມາບໍ່? ມີ ແຕ່ເຂົາເມືອເຂົາຢ້ານເດ້. ວ່າມີ FC ຫຼາຍຄົນກໍວ່າແນະນຳວ່າ ຄັນແນວວ່າເປັນໄປໄດ້ນີ້ ຈະໃຫ້ຜູ້ເຖົ້າຜູ້ຫຍັງຜູ້ແຫຼະ ໃຫ້ຜູ້ເຖົ້າຜູ້ແກ່ ຜູ້ເປັນແມ່ຍ່າແມ່ຍິງຫັ້ນນະ ໃຫ້ເພິ່ນມາຢູ່ນຳເຈົ້າ ພໍໄດ້ເບິ່ງແຍງເຈົ້າ ເພິ່ນວ່າ. ເຈົ້າມີຢູ່ບໍ່ພີ່ນ້ອງເຮົາ? ມີ ແຕ່ເຂົາບໍ່ໄດ້ຄ່ອຍສົນໃຈປານໃດ. ມີຢູ່ແຕ່ບໍ່ໄດ້ສົນໃຈ. ນັ່ງດີໆ ອ້າຍບອກ ຢ່າຟ້າວເຮັດຫຍັງ. ມຶນ. ນັ່ງດີໆ ນັ່ງງາມໆກ່ອນ. ພີ່ນ້ອງເຈົ້າຢູ່ໃສ ພີ່ນ້ອງນະ? ຢູ່ບ້ານ. ບ້ານນີ້? ອໍ ເຮືອນເພິ່ນຢູ່ແຖວໃດຊະ? ຢູ່ຄຸ້ມສີ່. ຢູ່ຄຸ້ມສີ່ ແຖວເຮືອນອ້າຍພຸ້ນລະວະ ຄັນວ່າຄຸ້ມສີ່. ເຮືອນໃຜຫຍັງ? ບາງເທື່ອອ້າຍຮູ້. ເຮືອນປ້າພອນ. ປ້າພອນຂາຍເຄື່ອງຫາບໍ່? ເຮົາບໍ່ໄດ້ໄປຊຸມື້. ລາວຊື່ພອນ. ພີ່ນ້ອງເຈົ້າບໍ່ນະ? ພີ່ນ້ອງ ແຕ່ເຮົາບໍ່ອັນນັ້ນ. ພີ່ນ້ອງທາງໃດ ທາງແມ່ຫຼືທາງພໍ່? ບໍ່ຮູ້. ບໍ່ຮູ້ຊ້ຳ. ອັນວ່າປ້າພອນນີ້ ຄັນຢູ່ຄຸ້ມສີ່ກໍຊິມີແຕ່ຮ້ານຂາຍເຄື່ອງຫັ້ນແຫຼ້ວ ໃກ້ເຮືອນອ້າຍເລີຍ ອັນວ່າເຮືອນປ້າພອນນະ. ແຕ່ວ່າເພິ່ນບໍ່ໄດ້ອັນສົນໃຈ ບໍ່ໄດ້ອັນຕິດຕໍ່ຫາເຈົ້າເລີຍ ວ່າເຈົ້າຊິເປັນແນວໃດ ເພິ່ນກໍບໍ່ໄດ້ສໍ້ເລີຍ. ອໍ ຕັ້ງແຕ່ແມ່ເຖົ້າເສຍກໍເພິ່ນກໍບໍ່ໄດ້ອັນວ່າແນວໃດເລີຍບໍ່? ບໍ່ໄດ້ວ່າມາຢ້ຽມມາຫຍັງເຈົ້າ? ຝາກເງິນຝາກຄຳໃຫ້ກໍບໍ່ໄດ້ຝາກເລີຍບໍ່? ພີ່ນ້ອງຫາມີຫຼາຍຢູ່ບໍ່ຊະ ພີ່ນ້ອງເຈົ້າ? ບໍ່ຮູ້. ບໍ່ຮູ້ຊ້ຳ. ເຂົາບໍ່ໄດ້ບອກ. ຕັ້ງແຕ່ເຈົ້າໃຫຍ່ມາແບບພໍອັນຮູ້ຄວາມນີ້ ເຈົ້າເຄີຍໄປຫາໃຜແດ່ ເອົາ ພີ່ນ້ອງນີ້? ບໍ່ໄດ້ເຄີຍໄປໃສ. ບໍ່ເຄີຍໄປຫາພີ່ນ້ອງເລີຍ ມີແຕ່ຢູ່ກັບແມ່ລ້ຽງ ແລ້ວກໍໄປອັນຢູ່ສູນຫັ້ນບໍ່? ຄືທີ່ອັນເຮືອນໃກ້ນີ້ກະ ມື້ນີ້ອັນພີ່ນ້ອງເຈົ້າເນາະ ເປັນ ເປັນແຄ່ໝູ່ຊື່ໆ. ຄົນບ້ານໃກ້ເຮືອນຄຽງຊື່ໆເນາະ. ແມ່ນ. ແບບວ່າເພິ່ນກະຄືຊິອີ່ຕົນຫັ້ນແຫຼະພີ່ນ້ອງເນາະ ແຕ່ຫ້ອງນ້ຳຫ້ອງໃນ ກໍມີຫຍັງກະເອີ້ນບອກກັນຢູ່ໄດ້. ຄົນເຮືອນໃກ້ວ່າຊ່ອຍເຫຼືອກັນເນາະ ມີຫຍັງກໍແບ່ງກັນກິນຫັ້ນແຫຼະພີ່ນ້ອງເອີຍ. ຄືອັນສົມມຸດວ່າເຈົ້າມີນັ້ນນີ້ກໍແບ່ງເພິ່ນກິນ ແລ້ວກໍເຈົ້າກໍອາໄສອັນເຂົ້າຫ້ອງນອກຫ້ອງນ້ຳ ອາບນ້ຳອາບໃນນຳເພິ່ນແດ່ຫັ້ນແຫຼະເນາະ. ແລ້ວເພິ່ນເຮົາໃຫ້ກິນຢູ່ ບັດເຮົາມີ. ຄືນ້ອງໃບເຕີຍນີ້ກໍໄປອາບນ້ຳແຕ່ຢູ່ເຮືອນເພິ່ນນີ້ແມ່ນບໍ່? ພີ່ນ້ອງເອີຍ ຊິພາກັນໄປໃສອີກນີ້ບັດນີ້? ຊິເຂົ້າໃນເມືອງ. ຊິເຂົ້າໄປໃນເມືອງ. ເຂົ້າໄປຫຍັງ? ໄປຫຼິ້ນບໍ່? ບໍ່ຮູ້ ແປງໂທລະສັບ. ແປງໂທລະສັບ. ເຂົ້າຢູທູບບໍ່ໄດ້. ຖ້າວ່າຈະໄປເບິ່ງຄລິບອ້າຍຫັ້ນ ມັນບໍ່ໄດ້ເລີຍ. ໂອ້ ອັນມັນຍັງບໍ່ໄດ້ຕັ້ງບໍ່ຈັກ. ບໍ່ ສົງໄສຍັງບໍ່ໄດ້ຕັ້ງ ຍັງບໍ່ທັນໄດ້ລົງທະບຽນ. ໂຫຼດຫຍັງກໍຮອດບໍ່ໄດ້. ສົງໄສຍັງບໍ່ໄດ້ລົງທະບຽນແຫຼະເນາະ ເຮົາຊື້ມາຕ້ອງໄດ້ຕັ້ງ ໄດ້ລົງທະບຽນນັ້ນນີ້ກ່ອນ. ໃຊ່ ເຈົ້າເວົ້າຫຍັງເກາະກີ້ນີ້ ຕອນຖ່າຍຄລິບແລ້ວ ເຈົ້າວ່າຢາກຂໍເຟສອ້າຍໄວ້ບໍ່? ໃຊ່ເບິ່ງ ເອົາມາ ມີເນັດຢູ່ບໍ່ລະ ຊິເອົາເຂົ້າໄວ້ໃຫ້ນີ້. ໃສ ເອົາໄວ້ດີໆເດີ ໂທລະສັບຫາເດີ. ເຂດກະສີອັນຫຍັງຫັ້ນນະ ເພິ່ນເອີ້ນສີຫຍັງ? ສີມ່ວງ. ຮູ້ຢູ່ຊະເນາະ. ມີໂທລະສັບໃຊ້ແລ້ວບັດນີ້ເນາະ ບໍ່ເຫງົາແລ້ວບັດນີ້ນ້ອງໃບເຕີຍ. ໃສເບິ່ງ ໂທ້ ໂທລະສັບໃໝ່ຢູ່ພີ່ນ້ອງເນາະ. ມີເຟສໃຜແດ່ແລ້ວອັນນີ້? ເຟສອ້າຍນິວ ແລ້ວກະຫຼາຍຄົນ. ອ້າວ ເຈົ້າຄືມີເຟສອ້າຍນິວ? ຮູ້ ເຮົາກົດເຂົ້າໄປເບິ່ງ. ເອົາໄວ້ ພໍອັນ ມີຫຍັງກະໂທຫາອ້າຍ ແມ່ນວ່າມີວຽກມີງານກະແຫຼະ. ໃສ ເພີ່ມເພື່ອນບໍ່ໄດ້ຊ້ຳອັນນີ້. ປຶບ ກະແມ່ນເທົ່ານີ້ ຂໍເປັນເພື່ອນຢູ່ ພີ່ນ້ອງ. ຍາກໜ້ອຍໜຶ່ງ. ຮະ? 2 ຊົ່ວໂມງ. ແບັດນີ້ສັກມັນບໍ່ພໍນາທີກະເຕັມແລ້ວ. ສັບໃໝ່ເດ້ເນາະ. ອ້າວ ອ້າຍເດີ ເຟສອ້າຍ ດຽວໄປແລ້ວອ້າຍໄປຮັບເດີ. ໂດຍ ຂອບໃຈເດີ. ມີຫຍັງກະໂທຫາອ້າຍ ຄັນແນວສຸກເສີນກາງຄ່ຳກາງຄືນເດີ. ຄັນເປັນຫຍັງກະ ເພາະເຮືອນອ້າຍກະບໍ່ໄດ້ໄກກັບເຈົ້າເດີ. ອ້າຍແລ່ນເຂົ້າມາຫາຄາວດຽວ. ສົມມຸດວ່າເປັນໄຂ້ເປັນໜາວກາງຄ່ຳກາງຄືນ ບໍ່ມີລົດໄປຫາໝໍກະໂທຫາເດີ. ເຜື່ອມີຄົນອັນຊິມາສໍ້ມາຫຍັງກະໂທໂລດ. ແບບຄືມື້ຄືນນີ້ກະມັນຄືມີຄົນນັ້ນມາປ້ວນປ່ຽນແຖວເຮືອນເຈົ້າ ກະໂທຫາອ້າຍກະໄດ້ເດີ. ຄັນແນມເຈົ້າບໍ່ກ້າລົງມາກາງຄ່ຳກາງຄືນຜູ້ດຽວແຫຼະ ອ້າຍຊິຊວນອັນໝູ່ ກໍຊວນເຂົາອ້າຍນິວມາ ແລ້ວກະລົງມາເບິ່ງວ່າເປັນໃຜມາປ້ວນປ່ຽນແຖວເຮືອນເຈົ້າ. ເຂົາໄດ້ຍິນສຽງຄືເກົ່າ ບອກເຮົາໄດ້ຍິນສຽງ ເຂົາໂທບອກເຂົາຫັ້ນ. ເຈົ້າອັນຂຽນ ແຕ່ວ່າຄັນສົມມຸດວ່າໂທປຸບ ເຂົາກໍໄປປັບເລີຍແຫຼະ. ຊັ້ນຈະກໍເຮັດຄືໂທ ເຮັດຄືເວົ້າແບບນັ້ນນີ້ຫັ້ນແຫຼະ ຄືວ່າແຊັດກໍໄດ້ ຂຽນພິມເປັນຢູ່ບໍ່? ເປັນ. ອ່ານໄດ້ຂຽນອອກຢູ່ບໍ່? ໄດ້ຢູ່ ໄດ້ນຳ. ຂຽນຊື່ອ້າຍເປັນບໍ່? ຊື່ອ້າຍນະ ຮະ? ບໍ່ເກັ່ງປານໃດດອກເຮົາ. ເກັ່ງໜັງສືປານໃດ. ຢ່າ ຄ່ອຍຂຽນ ຄ່ອຍພັດທະນາໄປ ເຮົາມີໂທລະສັບແລ້ວເຮົາຊິເປັນເອງດອກ. ແຕ່ກີ້ອ້າຍກໍບໍ່ໄດ້ເປັນໜັງສື ອ້າຍກໍເປັນຍ້ອນໂທລະສັບນີ້ແຫຼະ. ເຮົາຄ່ອຍສຶກສາຮຽນຮູ້ໄປນຳມັນ. ໃຊ້ໂທລະສັບກໍແມ່ນວ່າ ມີໂທລະສັບແລ້ວກໍຕ້ອງໃຊ້ໃຫ້ເປັນປະໂຫຍດເດີ. ບໍ່ແມ່ນຊິຫຼິ້ນແຕ່ເກມໃດ໋ ຫຼິ້ນແຕ່ເກມ ແຊັດຫາຜູ້ບ່າວຈັ່ງຊັ້ນຊີ້ ບໍ່ເອົາໄດ້ແບບນັ້ນ. ເກມ. ດີແລ້ວ. ເຮົາມັກຫຼິ້ນເຟສ ບາງເທື່ອກໍ ໃຊ້ໂທລະສັບກໍຕ້ອງໃຊ້ໃຫ້ເປັນປະໂຫຍດ. ຕິກຕັອກເຮົາມັກຫຼິ້ນ. ມີຫຍັງກໍແຊັດຫາອ້າຍໂລດ ກາງຄ່ຳກາງຄືນຕອນດຶກ ກໍຄືວ່າໂທ ແຊັດຫານິວ ນິວເຂົາບໍ່ບອກ ບໍ່ຕອບຊ້ຳ. ຍັງໃສ່ຢ້ານລາວນອນຄືນ. ລາວຄາວຽກຕິ ນິວລາວໄປວຽງພຸ້ນ ລາວຂຶ້ນວຽງຈັນພຸ້ນ ແຕ່ວານຊືນລາວພຸ້ນ. ນິວຫະ? ແມ່ນ. ແຕ່ພໍລາວ ລາວບໍ່ໄດ້ຕອບ. ລາວຂັບລົດ ລາວຫາກໍມາຮອດ ມື້ຄືນນີ້ກໍດຶກ ບໍ່ ເຫັນລາວເອົາລົງເຟສຢູ່ວ່າບ່າຍ 2 ບ່າຍ 3 ພຸ້ນລະມາຮອດ. ໄດ້ຍິນ ເຮົາເຫັນລົງເຟສລາວຊື້ຄອມໃໝ່. ໂອ້ ອັນນີ້ລາວມີເງິນເດ້ນິວເຈົ້າ. ເຮົາເຂົ້າໄປຊອກເບິ່ງເຟສເນາະ ໄປຮອດທາດພະນົມອີກເຮົາວ່າ. ເຈົ້າເຄີຍໄປບໍ່ທາດພະນົມ? ເຄີຍໄປແຕ່ເທື່ອດຽວ. ໂອ້ ເຄີຍໄປຮອດທາດພະນົມພຸ້ນ. ແມ່ພາໄປຫຼິ້ນ. ຕັ້ງແຕ່ຢູ່ກັບແມ່? ບໍ່ ຢູ່ສູນພຸ້ນແຫຼະ ແມ່ພາໄປຫຼິ້ນ. ກໍໄດ້ວ່ານັ້ນ. ນ້ອງປັດໄຊ ອ້າຍຍັງບໍ່ເຄີຍໄປຈັກເທື່ອເດ້ ອ້າຍໄປທາດພະນົມ. ຕອນບ່າວນິວໄປທາດອີ່ຫັງ ເຂົາຄືວ່າໃຜ ກົ້ມໜ້າລົງແບບນີ້. ໃຜ? ອ້າຍນິວ ເຮົາຈົນບໍ່ຈື່. ວ່າໃຜອັນນີ້. ກໍຄືວ່າໝູ່ລາວແບບເບິ່ງຄັກເບິ່ງ. ແຕ່ ເອົາຊະພີ່ນ້ອງເນາະ ກໍເຂົ້າມາຢ້ຽມຢາມເບິ່ງ. ໂອ້ ລືມໄປແລ້ວ ອ້າຍເຜີມາໃຫ້. ປະ ມາພີ້ ຍ່າງມາພີ້ບັດນີ້. ລືມເລີຍພີ່ນ້ອງເນາະ ກໍແມ່ນເມືອປະລາວ. ຫຶ? ມັດຄໍ ມຸດມັດຄໍ. ເປັນຫຍັງຈັ່ງມຸດມັດຄໍບາດນີ້? ນະ ກິນແລ້ວບໍ່ເຂົ້າອະ? ເອີຍ ເອົາໄວ້ກິນໄດ້ ລວກແລ້ວເສັ້ນມັນນະ ມີແຕ່ກິນໂລດເດີ. ເດີ ຂອບໃຈ. ຈັບໄວ້ດີໆ ຈະມັນຕົກ. ກິນໃສ່ບໍ່ຂອງເຜັດນະ? ໃສ່ຢູ່. ເອົາໄວ້ກິນ ກິນເລີຍກໍໄດ້ ຄະແນນຍຳນີ້ ແລ້ວມັນໄຂ່. ກິນເຂົ້າກິນນ້ຳກ່ອນຈັ່ງໄປ ຢູ່ໄປນອກກໍເດີ. ບ່າຍ 1 ຄືຊິໄປເບິ່ງເຄື່ອງ. ໄປຊະ ໄປຫາພັກຜ່ອນຊະ ບັດນີ້ແຮງຍັງບໍ່ໄດ້ນອນຢູ່ແຕ່ຄືນນີ້ພຸ້ນ ຈ່ອຍເມື່ອຍເດ້. ຄະແນນອັນໄປກະ ຄະແນນໄປບໍ່ໄດ້ກະບອກເພິ່ນວ່າ ເຮົາຍັງບໍ່ໄດ້ນອນ ຂໍນອນພັກຜ່ອນກ່ອນ ໃຫ້ໄປໃສກະເດີ. ໄປນຳລົດນຳລາງຢ້ານໄດ໋ ຈົ່ງໃຫ້ຕົກລົດຕົກລາງມາຍາກ. ເອົາ ມີແຕ່ວ່າສູ້ໆ ເຊົາໄວໆເດີ. ໄຄແລ້ວບໍ່ ເຈັບທ້ອງເຈັບໄສ້ກະ? ມີແຕ່ເຈັບທ້ອງນ້ອຍຄືເກົ່າຫັ້ນແຫຼະ. ໄປ ວັນນີ້ຫາພັກຜ່ອນ ກິນເຂົ້າກິນນ້ຳເດີ. ສະບາຍດີປ້າລຸງກ່ອນ. ສະບາຍດີ. ໂອ້ຍ ໄປພີ່ນ້ອງເນາະ ໃຫ້ນ້ອງເພິ່ນພັກຜ່ອນຊະ ບາດນີ້ພີ່ນ້ອງເອີຍ. ນ້ອງພາໄຊກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ນະພີ່ນ້ອງເນາະ ກໍຊິໄດ້ຂໍເດີນທາງໄປວຽກໄປງານກ່ອນນະພີ່ນ້ອງເນາະ. ແລະພີ່ນ້ອງເອີຍ ວ່າໄປທາງໃດກໍຖ້າຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ. ກໍຄືວ່າເຂົ້າມາຫານ້ອງເພິ່ນກໍມີທັງຂ່າວດີແລະບໍ່ດີພີ່ນ້ອງເນາະ ກໍມີຄົນມາແບບວ່າປ້ວນປ້ຽນແຖວເຮືອນນ້ອງເພິ່ນນີ້ແຫຼະເນາະ ກາງຄ່ຳກາງຄືນດຶກດື່ນ ເພາະວ່າມັນກະ ເວົ້າງ່າຍໆ ເຮືອນ ບ້ານນີ້ກະຖືວ່າພໍສົມຄວນພີ່ນ້ອງເນາະ. ກໍຊິເວົ້າຕົງໆ ກໍຄືເຖື່ອນພໍສົມຄວນພີ່ນ້ອງເນາະ ແບບວ່າມີແຕ່ແບບວ່າເດັກເສເພຫຼາຍພີ່ນ້ອງເນາະ ເດັກນ້ອຍຕິດເຫຼົ້າຕິດຢາພີ່ນ້ອງເອີຍ. ຄືນ້ອງພອນໄຊເຄີຍເວົ້າຫັ້ນແຫຼະ ບ້ານນີ້ກໍເຄີຍ ຄົນແຖວເຮືອນໃກ້ນ້ອງໃບເຕີຍແຫຼະພີ່ນ້ອງເນາະ ຈັກເຮືອນຫຼັງໃດນ້ອງພອນໄຊກໍບໍ່ຈື່ແຫຼະ ຈື່ແຕ່ວ່າຊອຍນີ້ແຫຼະພີ່ນ້ອງເອີຍ ເຄີຍລັກໄກ່ອ້າຍຂອງນ້ອງພອນໄຊເນາະພີ່ນ້ອງເນາະ ແຕ່ວ່ານຳໄດ້ ຈັບໄດ້ ແຕ່ໄດ້ໄກ່ຄືນ ແຕ່ວ່າບໍ່ໄດ້ເອົາໂທດເອົານະເພິ່ນດອກ ມີແຕ່ໃຫ້ນາຍບ້ານເພິ່ນຈັດການພີ່ນ້ອງເນາະ. ເດັກນ້ອຍພີ່ນ້ອງເນາະ ສ່ວນຫຼາຍເດັກນ້ອຍຊ່ຳແບບວ່າ 13 14 ປີ ລຸ້ນນ້ອງໃບເຕີຍນີ້ແຫຼະພີ່ນ້ອງເນາະ ລຸ້ນດຽວກັນ ແຕ່ວ່າເປັນຜູ້ຊາຍພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເຂົ້າມາເຫັນແລ້ວຢາກຊ່ວຍເຫຼືອທາງນ້ອງໃບເຕີຍພີ່ນ້ອງເນາະ ວ່າຊິເປັນວັດຖຸສິ່ງຂອງເງິນຄຳກຳແກ້ວເນາະ ວ່າຊິເຮັດຫ້ອງນ້ຳ ຄືວ່າເຈາະນ້ຳ ຊື້ໄດມາໃສ່ໃຫ້ລາວໃໝ່ບໍ່ພີ່ນ້ອງເນາະ ກໍແນວໃດພີ່ນ້ອງເອີຍ ກໍຍິນດີທຸກຊ່ອງທາງພີ່ນ້ອງເນາະ ກໍຢາກຊ່ອຍໃຫ້ນ້ອງເພິ່ນມີເຮືອນຊານແໜ້ນໜາກວ່ານີ້ແດ່ພີ່ນ້ອງເນາະ. ທາງບໍ່ໄດ້ກໍໃຫ້ໄດ້ຊ່ຳຈັກເຮືອນລຸງອາດກໍດີພີ່ນ້ອງເນາະ ເພາະວ່າມັນແບບວ່າແໜ້ນໜາກວ່ານີ້ຫັ້ນນະພີ່ນ້ອງເອີຍ. ໂອເຄເດີພີ່ນ້ອງ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພອນໄຊຈົນຈົບເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.